ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບ ສປປ ລາວ ແລະ ລາຊະອານາຈັກໄທ ໄດ້ກວດກາພື້ນທີ່ຊາຍແດນໃນສະພາບທີ່ກຳລັງເຄັ່ງຮ້ອນ ເຂດແຂວງໄຊຍະບູລີ ແລະ ແຂວງບໍ່ແກ້ວຂອງ ສປປ ລາວ ກັບຈັງຫວັດພະເຍົາ ແລະ ຈັງຫວັດຊຽງລາຍຂອງປະເທດໄທ. ຂ່າວ ປກສ ແຂວງບໍ່ແກ້ວ ລາຍງານໃນລະຫວ່າງວັນທີ 9 ຫາ 11 ພຶດສະພາ ປີ 2025 ຜ່ານມານີ້, ແຂວງໄຊຍະບູລີ ແລະ ແຂວງບໍ່ແກ້ວຂອງ ສປປ ລາວ ແລະ ຈັງຫວັດພະເຍົາ ແລະ ຈັງຫວັດຊຽງລາຍຂອງລາຊະອານາຈັກໄທ ກວດກາພື້ນທີ່ຊາຍແດນຮ່ວມກັນລະຫວ່າງລາວ ແລະ ໄທ ປະຈຳປີ 2025. ລາວເຮົານຳໂດຍ ພັນໂທ ສຸພະເວດ ສຸກເຮືອງຄຳ ເລຂານຸການຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນ. ທາງຝ່າຍໄທນຳໂດຍ ພັນເອກ ວຸດທິພັດ ປລັດຖາວອນ ເລຂານຸການຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນຂອງສອງພັກ ຂອງລາວ ແລະ ໄທເນາະ ແລະ ກະມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຜົນຂອງການກວດກາໃນຄັ້ງນີ້, ສອງຝ່າຍເອກະພາບແຜນການກວດກາພື້ນທີ່ຮ່ວມກັນ ແລະ ໄດ້ຮັບຟັງການບັນຍາຍສະພາບການພື້ນທີ່ຈຸດດ່ານປາງມ່ອນ ບ້ານຊາຍພົວພັນ ລາວ ແລະ ໄທ ແລະ ການຮັກສາຄວາມສະຫງົບຮຽບຮ້ອຍຕາມຄວາມໝັ້ນຄົງຂອງສອງປະເທດ, ພ້ອມທັງສະໜັບສະໜູນໃຫ້ມີການອອກຂ່າວກ່ຽວກັບການເຄື່ອນໄຫວຂອງກົນໄກການຮ່ວມມືຮັກສາຄວາມສະຫງົບຮຽບຮ້ອຍ ແລະ ກົນໄກການຮ່ວມມືໃນການແກ້ໄຂບັນຫາຢາເສບຕິດຕາມແນວຊາຍແດນລາວ-ໄທ ທັງໃນລະດັບສູນກາງ ແລະ ລະດັບທ້ອງຖິ່ນ. ການລົງກວດກາໃນຄັ້ງນີ້ເປັນການກວດກາໃນສະພາບທີ່ເຄັ່ງຮ້ອນ, ແຕ່ທັງສອງຝ່າຍຢືນຢັນປະຕິບັດຕາມຂໍ້ຕົກລົງວ່າດ້ວຍການຮ່ວມມືດ້ານຄວາມໝັ້ນຄົງບໍລິເວນຊາຍແດນລາວ ແລະ ໄທ ສະບັບໃໝ່ ໂດຍບໍ່ອະນຸຍາດໃຫ້ບຸກຄົນ, ກຸ່ມຄົນທີ່ເປັນໄພຕໍ່ຄວາມໝັ້ນຄົງຂອງລາວ ແລະ ໄທ ມາໃຊ້ພື້ນທີ່ພາຍໃຕ້ເຂດອະທິປະໄຕຂອງຕົນ ເຄື່ອນໄຫວເພື່ອໂຈມຕີ ແລະ ກະທຳລາຍອີກຝ່າຍໜຶ່ງ. ຫາກມີບຸກຄົນ, ກຸ່ມຄົນທີ່ເປັນໄພຕໍ່ຄວາມໝັ້ນຄົງລາວ-ໄທ ມາເຄື່ອນໄຫວ ຫຼືວ່າຕັ້ງຖິ່ນຖານຢູ່ໃນພື້ນທີ່ຂອງຝ່າຍໃດຝ່າຍໜຶ່ງ, ແມ່ນໃຫ້ຝ່າຍນັ້ນແກ້ໄຂໂດຍໄວບົນພື້ນຖານຂອງຫຼັກການ ພາຍໃຕ້ຂອບກົດໝາຍຂອງແຕ່ລະຝ່າຍ ແລະ ກະກົດໝາຍລະຫວ່າງປະເທດ, ເຊິ່ງຄັ້ງນີ້ບໍ່ມີຜົນທາງດ້ານກົດໝາຍກ່ຽວຂ້ອງກັບການສຳຫຼວດ ແລະ ກະປັກຫຼັກໝາຍຊາຍແດນຂອງລາວ ແລະ ໄທເນາະ. ອັນນີ້ກະຖືວ່າເປັນເລື່ອງດີໆທີ່ວ່າເກີດຂຶ້ນລະຫວ່າງລາວ ແລະ ໄທ ໃນການສຳຫຼວດ ແລະ ກະສຳຫຼວດກ່ຽວຂ້ອງກັບເລື່ອງຂອງຫຼັກໝາຍຊາຍແດນ ແລະ ກະຂອບເຂດຊາຍແດນທີ່ວ່າຕິດຈອດກັນ, ເພາະວ່າໃນລາວເຮົາຊ່ວງກ່ອນໜ້ານີ້ທີ່ເກີດຂຶ້ນຢູ່ແຂວງບໍ່ແກ້ວ ເຂດຜາໝົນ ກະຄືເຫດການຄວາມບໍ່ສະຫງົບທີ່ທະຫານລາວຂອງເຮົາໄດ້ປະທະກັບກຸ່ມຄົນບໍ່ດີເນາະ, ກຸ່ມຄົນທີ່ວ່າເຄື່ອນໄຫວຄ້າຂາຍຢາເສບຕິດໃນແນວຊາຍແດນ ທີ່ເປັນການຄ້າຂາຍຢາເສບຕິດຂະບວນການໃຫຍ່ເນາະ, ກະຄືຄ້າຂາຍຂ້າມຊາດລະຫວ່າງແນວຈອດຂອງຊາຍແດນເນາະ. ສະນັ້ນຖືວ່າເປັນພື້ນທີ່ທີ່ມີຄວາມລະອຽດອ່ອນ ແລະ ກະຄ່ອນຂ້າງທີ່ຈະໄວຕໍ່ເຫດການເນາະ, ກະຄືຄ່ອນຂ້າງທີ່ຈະເຊັນຊິທີບເນາະ. ສະນັ້ນຈຶ່ງໄດ້ມີການສຳຫຼວດຄືນໃໝ່ກ່ຽວກັບເລື່ອງຂອງແນວຊາຍແດນລະຫວ່າງລາວ ແລະ ໄທ ແລະ ອາດຈະຍັງມີປະເທດອື່ນອີກເນາະ ທີ່ວ່າມີແນວຊາຍແດນທີ່ກ່ຽວຂ້ອງ, ເພາະວ່າຈຸດນັ້ນເປັນຈຸດສຳຄັນ ເຂດສາມຫຼ່ຽມທອງຄຳເນາະ, ກະຄືຈະມີລາວ, ມີໄທ ແລະ ກະມຽນມາ. ສະນັ້ນຖືວ່າເປັນພື້ນທີ່ທີ່ມີຄວາມສຸ່ມສ່ຽງໃນເລື່ອງຂອງການຄ້າຂາຍຊາຍແດນ, ໂດຍສະເພາະການຄ້າຂາຍຢາເສບຕິດຂ້າມຊາດ, ຖືວ່າຄ່ອນຂ້າງທີ່ຈະໄດ້ເອົາໃຈໃສ່ໜັກແໜ້ນເນາະກວ່າສ່ວນອື່ນໆ ແລະ ກະຍັງບັນຫາອື່ນໆທີ່ມັນກ່ຽວຂ້ອງກັບເລື່ອງຂອງຄວາມໝັ້ນຄົງ. ສະນັ້ນເນາະ ຕ້ອງໄດ້ເອົາໃຈໃສ່ເພີ່ມເຕີມ ແລະ ກະພະຍາຍາມສຳຫຼວດກວດກາເນາະ ຄວາມຮຽບຮ້ອຍທັງຝ່າຍລາວ, ຝ່າຍໄທ ແລະ ກະອາດຈະລວມທັງຝ່າຍມຽນມາເນາະ. ອັນນີ້ກະເພື່ອກັນບັນຫາທີ່ວ່າມັນຈະເກີດຂຶ້ນໃນໄລຍະຍາວເນາະ. ອັນນີ້ກະຄືຂ່າວທີ່ເຮົາເກັບມາເລົ່າສູ່ທ່ານຜູ້ຊົມໄດ້ຮັບຟັງນຳກັນ, ເປັນຂ່າວດີໆລະຫວ່າງລາວ ແລະ ໄທເນາະ. ອັນນີ້ກະຂອບໃຈສຳລັບການຕິດຕາມ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ກະເຊື້ອໂລກຕ່າງໆທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ, ດື່ມເບຍກະໜັກ ແລະ ກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າດີພລັສນີ້ຈະເປັນອາຫານເສີມທີ່ເຂົ້າກັບຍຸກເຂົ້າກັບສະໄໝທີ່ສຸດແລ້ວ, ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບຊອງ, ຊອງກິນກັບນ້ຳ, ໂຕນີ້ຈະກິນງ່າຍ, ມີກິ່ນຫອມ, ມີລົດຊາດດີເນາະ ແລະ ກະຄ້າຍໆກັບນ້ຳໝາກໄມ້ເນາະ ແລະ ທີ່ສຳຄັນກະຄືປອດໄພ, ເພາະວ່າສິນຄ້າຂອງເຮົາມີທັງ ອຢ ແລະ ກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ, ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະ ທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ, ຄົນທີ່ວ່າມັກດື່ມໜັກໆ, ບໍ່ເລືອກວັນ, ບໍ່ເລືອກເວລາ ແລະ ກະກິນສອດແຈ້ງສອດແຈ້ງ, ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ, ກະຄືຮູ້ສຶກອ່ອນເພຍ. ອັນນີ້ກະຄືສິ່ງທີ່ວ່າມັນເກີດຂຶ້ນກັບຕັບ, ກະຄືຕັບເຮັດວຽກໜັກ, ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ, ໄປເຮັດ ຮັດວຽກກໍບໍ່ໄດ້ ແລະກໍມີອາການເມົາຄ້າງ. ແຕ່ຖ້າທ່ານກິນຕົວນີ້ໃສ່ກ່ອນ 15 ນາທີ ແລະກໍດື່ມປົກກະຕິ ໂຕນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ. ດີແທ້ກໍຄື ກ່ອນທີ່ຈະດື່ມກິນຕົວນີ້ໃສ່ເນາະ ກໍຄື 15 ນາທີ ແລ້ວກໍກິນເຫຼົ້າກິນເບຍໄດ້ປົກກະຕິ. ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ ກະປີ້ກະເປົາ. ຕົວນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ ແລ້ວກໍທ່ານທີ່ວ່າຈະກິນອາຫານດິບ ກໍຕົວນີ້ກໍຊ່ວຍໄດ້ເຊັ່ນດຽວກັນເນາະ. ກິນຕົວນີ້ກ່ອນ 15 ນາທີ ຫຼັງຈາກນັ້ນກິນອາຫານໄດ້ປົກກະຕິ. ຕົວນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ, ໄປຮັບມືເລື່ອງຂອງລິດແອລກໍຮໍ, ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາ ດີພລັສ ຂອງພວກເຮົາ ເພາະວ່າຕົວນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄື ດີພລັສ ລາວ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.